ນ້ອງຊື່ຄຳຫຼ້າເດີ. ຊື່ຄຳຫຼ້າ. ໂດຍ. ອາຍຸ? ອາຍຸ 30 ປີ. ອາຍຸ 30 ປີ. ໂດຍ. ເຄີຍສ້າງຄອບຄົວບໍ່? ເຄີຍມາແລ້ວ. ມີລູກໜຶ່ງຄົນ. ໂອ້ ລູກໜຶ່ງຄົນ. ໂດຍ. 30 ມີລູກໜຶ່ງເນາະ. ໂດຍ. ເລີກລາກັນດົນແລ້ວ? ເລີກລາກັນໄດ້ 4 ປີແລ້ວ. ດົນເຕີບເນາະ. ໂດຍ. ໂດຍ. ເປັນແນວໃດຄືວ່າເລີກລາກັນ? ຄວາມຄິດບໍ່ເຂົ້າກັນ. ເພິ່ນອາຍຸຫຼາຍບໍ່? ອາຍຸສ່ຳກັນ. ໂອ້ ອາຍຸສ່ຳກັນ. ໂດຍ. ເລີຍບໍ່ເຂົ້າໃຈກັນ. ໂດຍ. ລູກຜູ້ຍິງຜູ້ຊາຍ? ລູກຜູ້ຊາຍ. ປັດຈຸບັນນີ້ອາຍຸ? 4 ປີ. ແສດງວ່າເລີກຕັ້ງແຕ່ເພິ່ນຍັງນ້ອຍ. ກໍລູກເຮົາໄດ້ມາກໍເລີກເລີຍ. ກໍຄອດລູກມາກໍບໍ່ໄດ້ຄົບ 4 ປີ ແຍກທາງກັນ. ໂອ້. ໂດຍ. ຈົນເທົ່າຄຸມື້ນີ້. ເພິ່ນບໍ່ໄດ້ຕິດຕໍ່ມາບໍ່? ບໍ່. ແບບວ່າລູກເຕົ້າແບບນີ້ເພິ່ນກໍບໍ່ໄດ້ໂທມາຫາບໍ່? ບໍ່. ໂອ້ ຖືວ່າຕັດຂາດເລີຍ. ໂດຍ. ຄືວ່າຜູ້ຈົບຜູ້ງາມກໍເປັນໂສດມາດົນເນາະ 4 ປີ ບໍ່ເປີດໂອກາດໃຫ້ໃຜບໍ່? ບໍ່ຮູ້ຊິຕອບຈັ່ງໃດ. ມີຄົນເຂົ້າມາຈີບຢູ່ບໍ່ຊະ? ຖາມວ່າມີຄົນເຂົ້າມາຈີບບໍ່? ມີ ແຕ່ອາຍຸນ້ອຍ ນ້ອງເລີຍບໍ່ມັກ. ໂດຍ. ເຈົ້າມັກອາຍຸເທົ່າໃດ? ນ້ອງມັກອາຍຸ 30 ຂຶ້ນໄປ. 30 ຂຶ້ນໄປ. ໂດຍ. ຖ້ານ້ອຍກວ່າ 30 ລົງມາ ນ້ອງກໍຊິບໍ່ຄຸຍເລີຍ. ໂດຍ. ມີຈຳກັດບໍ່ວ່າຂຶ້ນຮອດໃສ? ຮອດ 60. 60. ໂດຍ. ຖ້າວ່າ 60 ນີ້ ເຈົ້າຊິເອົາເຮັດຜົວໄດ້ບໍ່? ເອົາ. ບໍ່ຕິວ່າເພິ່ນເຖົ້າບໍ່? ບໍ່ ນ້ອງມັກຄົນມີອາຍຸຫຼາຍກວ່າ. ສາເຫດທີ່ວ່າມັກນີ້ເປັນເພາະຫຍັງ? ເປັນເພາະວ່າເຄີຍຄົບອາຍຸສ່ຳດຽວກັນແລ້ວມັນໄປກັນບໍ່ລອດ. ໂດຍ. ກໍເລີຍມາເລັງເບິ່ງຄົນອາຍຸຫຼາຍກວ່າ ເພື່ອເພິ່ນເປັນຜູ້ນຳເຮົາໄດ້. ເປັນທີ່ປຶກສາໃຫ້ໄດ້. ໂດຍ. ເຄີຍລົມບໍ່ຜູ້ບ່າວອາຍຸຫຼາຍ? ບໍ່ເຄີຍ ມີແຕ່ເຂົ້າມາມີແຕ່ອາຍຸນ້ອຍ ກໍເລີຍຕັດສິນໃຈຢູ່ໂສດມາກ່ອນ. ໂດຍ. ມື້ນີ້ກໍຖືວ່າອອກມາເປີດໃຈເປັນທາງການເນາະ. ໂດຍ. ມັກຜູ້ບ່າວທາງໃດນີ້? ໄທ ໄທກັບອີ່ຫຍັງ ຕ່າງປະເທດບໍ່? ໂດຍ. ໂອ້ ຜູ້ບ່າວໄທ ຜູ້ບ່າວຕ່າງປະເທດ. ໂດຍ. ໜຸ່ມລາວໄປເຮັດງານຢູ່ຕ່າງປະເທດໄດ້ບໍ່? ໄດ້. ຖ້າວ່າໜຸ່ມລາວຢູ່ບ້ານໃກ້ເຮືອນຄຽງນີ້ເບິດສິດບໍ່? ບໍ່ມັກ. ບໍ່ມັກ. ເປັນແນວໃດຄືວ່າບໍ່ມັກ? ບໍ່ ເຄີຍຜ່ານມາແລ້ວ ແລ້ວກໍບໍ່ຢາກໃຫ້ມັນພາດອີກຄັ້ງ. ກໍເລີຍຂໍໂທດຫຼາຍໆເດີ. ໂດຍ. ບ້ານໃກ້ເຮືອນຄຽງນີ້ຖືວ່າບໍ່ມັກແລ້ວເນາະ. ບໍ່. ໜຸ່ມໄທ ຫຼືວ່າຢູ່ຕ່າງປະເທດ ເຈົ້າຊິໄປຢູ່ນຳເພິ່ນໄດ້ບໍ່? ໄປໄດ້ເບິດ ຖ້າຄຸຍກັນແລ້ວສະບາຍໃຈແຫຼະ. ຕ້ອງເບິ່ງສະຖານະການກ່ອນນະນີ້. ໂດຍ. ຄືທາງເຈົ້ານີ້ພ້ອມສ້າງຄອບຄົວເລີຍບໍ່ນີ້? ໂດຍ. ຕ້ອງຄຸຍກັນດົນບໍ່? ປະມານ ຖ້າສູງສຸດກະ 3 ເດືອນ ແຕ່ຖ້າຄຸຍກັນລົງຕົວກະຢູ່ທີ່ເຮົາສອງຄົນກະຄຸຍໆກັນໄປກ່ອນ. ໂດຍ. ຖ້າວ່າຄຸຍກັນຮອດ 3 ເດືອນ ເຂົ້າໃຈກັນ ສາມາດສ້າງຄອບຄົວໄດ້ເລີຍ. ໂດຍ. ມາຮ້ອງມາຂໍໄດ້. ໂດຍ. ເຈົ້າກໍມີເວລາຄຸຍຢູ່ບໍ່? ຂ້ອຍມີເວລາຄຸຍ ແຕ່ຂ້ອຍເປັນຄົນບໍ່ມັກ ມັກເວົ້າມັກຄຸຍແບບນີ້ນະ ຄຸຍໄດ້. ຖາມວ່າມີເວລາບໍ່? ບ້າງເວລາ ແຕ່ຄືເປັນຄົນທີ່ບໍ່ມັກຫຼິ້ນໂທລະສັບ. ໂອ້ ບໍ່ມັກຫຼິ້ນໂທລະສັບ. ໂດຍ. ບໍ່ຄ່ອຍຄຸຍ. ໂດຍ. ແໝ ບັດນີ້ໄດ້ຊິໄດ້ລົມຜູ້ບ່າວຊະບັດນີ້. ຖ້າຜູ້ບ່າວໂທມາເດ້ຊະ? ກະຮັບໄດ້ ກະຄືບອກເພິ່ນວ່າ ເອີ ຂ້ອຍຄຸຍນຳ ກະຂໍພຽງແບບຄຸຍກັນເຂົ້າໃຈຫັ້ນນະ ກະຄຸຍໄດ້ ບໍ່ເຖິງວ່າບໍ່ຢາກຄຸຍເລີຍແບບເນີ້ຍ. ໂດຍ. ກະພໍຄຸຍໄດ້ຢູ່ເນາະ. ໂດຍ. ເຈົ້າມັກຜູ້ຊາຍນິໄສແບບໃດ? ຂ້ອຍມັກນິໄສແບບເປັນຜູ້ນຳໃຫ້ຂ້ອຍໄດ້. ໂດຍ. ຄ້າຍໆເໝືອນເປັນພໍ່ຄົນໜຶ່ງເລີຍອະ ເວລາຂ້ອຍຮ້ອນລາວກໍຕ້ອງເຢັນແບບນີ້ນະ. ໂດຍ. ແບບມີເຫດຜົນ ເປັນທັງພໍ່ທັງແຟນ. ໂດຍ. ເນາະ ຢາກໄດ້ແບບນີ້. ໂດຍ. ແລະສ່ວນໃດທີ່ເຈົ້າບໍ່ມັກອະດີ? ສ່ວນຂ້ອຍບໍ່ມັກກໍຄືແບບທີ່ຄົບຜ່ານມາເນາະ. ທີ່ນັ້ນກໍຄືແບບເອົາດີແຕ່ເຂົ້າຕົວເອງ ແບບເອົາຄວາມຊົ່ວໃຫ້ຄົນອື່ນແບບນີ້ ຂ້ອຍບໍ່ມັກ. ອັນນີ້ແຫຼະທີ່ຂ້ອຍກຽດທີ່ສຸດເລີຍ ຖ້າມີຫຍັງກໍຄຸຍກັນແບບນີ້ນະ. ໂດຍ ມີຫຍັງກໍຄຸຍກັນ. ໂດຍ ບໍ່ພໍໃຈຕົງໃດໃຫ້ຄຸຍຕົງໜ້າ ບໍ່ໃຫ້ໄປຄຸຍລັບຫຼັງແບບນີ້. ຄືແບບເຈົ້າບໍ່ພໍໃຈຂ້ອຍຕົງນີ້ຕົງນີ້ ກໍຄືບອກມາ ແບບພ້ອມທີ່ຈະປັບປ່ຽນ ຖ້າປັບບໍ່ໄດ້ກໍຄືຈັ່ງວ່າກັນໃໝ່ແບບນີ້. ບໍ່ໃຫ້ໄປຄຸຍແບບຕາມກາງບ້ານແບບນີ້ນະ. ເຄີຍເຈີມາບໍ່? ເຄີຍເຈີມາ ກໍເລີຍບໍ່ຢາກເຈີອີກຄັ້ງ. ໂອ້ ໂດຍ ຜູ້ຊາຍແບບນີ້ເຄີຍເຈີມາແລ້ວເນາະ. ໂດຍ ເຄີຍເຈີມາແລ້ວ. ຕໍ່ໄປກໍຂໍເປັນຄົນທີ່ວ່າມີເຫດຜົນ. ໂດຍ ມີຫຍັງໃຫ້ເປີດອົກຄຸຍກັນເລີຍແບບນີ້. ພໍ່ຮ້າງພໍ່ໝ້າຍລູກຕິດໄດ້ບໍ່? ໄດ້ເບິດ ຂໍພຽງເຂົາກໍຮັກລູກເຮົາໄດ້ ເຮົາກໍຮັກລູກເຂົາໄດ້. ບໍ່ຕິຫຍັງເນາະ. ໂດຍ. ໂດຍ ຜູ້ຊາຍກິນເຫຼົ້າກິນເບຍສູບຢາ. ອັນນີ້ກໍກິນ ອັນນີ້ກໍຂໍຕິແດ່ນິດໜຶ່ງເດີ ຖ້າກິນກໍກິນໄດ້ ກິນໄດ້ເປັນບາງເວລາ ແບບເປັນຍາມເທດສະການ ໂດຍ ຫຼືວ່າງານແຕ່ງງານດອງໄດ້ ບໍ່ໄດ້ວ່າຫຍັງ. ໂດຍ. ແຕ່ຖ້າກິນພ່ຳເພື່ອກໍຂໍ. ຖືວ່າບໍ່ຜ່ານ. ໂດຍ. ສູບຢາເດ? ສູບຢາກໍໂອເຄ ມັນເປັນເລື່ອງທຳມະຊາດ. ແຕ່ສູບເສີຍໆນະ ບໍ່ແມ່ນຢາມ້າ ຖ້າຢາມ້ານີ້ກໍບໍ່ເອົາ. ໂດຍ ເອົາຕົງໆໄປເລີຍເນາະ. ໂດຍ. ເພາະຄົນເຮົາບໍ່ດີສົມບູນແບບເນາະ ເຈົ້າຊິມາຄາດໃຫ້ນັ້ນກໍເປັນໄປບໍ່ໄດ້. ໂດຍ. ແລ້ວປັດຈຸບັນນີ້ເຈົ້າໄດ້ເຮັດວຽກເຮັດງານຫຍັງ? ປັດຈຸບັນນີ້ນ້ອງເຮັດວຽກຢູ່ໄທເດີ ນ້ອງຊິມາຕໍ່ບັດເດືອນໜຶ່ງສອງຄັ້ງ ມາປະມານ 10 ມື້ ແລ້ວນ້ອງກໍຊິລົງໄປໃໝ່. ອັນນີ້ຄືຂຶ້ນມາຕໍ່ບັດ. ໂດຍ. ເຈົ້າເຮັດວຽກຫຍັງ? ນ້ອງຂາຍຜົນລະໄມ້ຢູ່ຫ້າງ. ຢູ່ຫ້າງ. ໂດຍ. ຢູ່ແຖວໃດ? ນມ ບາງກະປິ. ໂອ້ ຢູ່ແຖວນັ້ນເລີຍ. ໂດຍ. ຜູ້ບ່າວໄທບໍ່ເຂົ້າມາຈີບບໍ່ຊະບັດນີ້? ມີ ແຕ່ວ່າແບບມີແຕ່ລຸ້ນນ້ອງຫັ້ນນະ ນ້ອງກໍເລີຍບໍ່ມັກ. ຖາມວ່າມີ ມີ ຕອບຕົງເລີຍ ແຕ່ບໍ່ມັກລຸ້ນນ້ອງ. ໂດຍ. ຖືວ່າມື້ນີ້ມາເປີດໃຈ ແລ້ວກໍຊິລົງໄປໄທ. ໂດຍ. ຖ້າຜູ້ບ່າວຢາກມາຫາເດ? ຢາກມາຫາກໍລໍນັດມື້ນັດວັນມາ ກໍມາເຈີກັນ. ມີວັນຢຸດຢູ່ບໍ່? ມີ. ເດືອນໜຶ່ງຢຸດຈັກເທື່ອ? ເດືອນໜຶ່ງນ້ອງຢຸດສີ່ເທື່ອ. ໂອ້ ຢຸດວັນຫຍັງແດ່ນີ້? ວັນຫຍັງກໍໄດ້ ໃຫ້ເລືອກເອົາ ແລ້ວແຕ່ຕາເຮົານະ. ແຕ່ວ່າສີ່ເທື່ອ. ໂດຍ. ໂອ້ ຖ້າບໍ່ຢຸດເພິ່ນກໍຊິຕີເປັນໂອທີໃຫ້. ວັນເທົ່າໃດໄດ້ຢູ່? ນ້ອງໄດ້ວັນລະ 400. ໂອ້ ວັນລະ 400. ກິນນຳເພິ່ນຢູ່ເອງ. ໂອເຄຢູ່ບໍ່ສ່ຳນີ້? ກະໂອເຄ ກະຕ້ອງໂອເຄ. ເດືອນໜຶ່ງເຫຼືອເກັບຢູ່ບໍ່? ບໍ່ເຫຼືອ ເພາະວ່າຕ້ອງສົ່ງລ້ຽງລູກ. ເຈົ້າສົ່ງມາພີ້ເດືອນລະເທົ່າໃດ? ເດືອນລະໝື່ນ. ເດືອນລະໝື່ນ. ໂດຍ. ເງິນເດືອນ 12,000. ໂດຍ. ສົ່ງມາເດືອນລະໝື່ນ. ໂດຍ. ຄ່າຫ້ອງເຈົ້າເດຊະ? ຄ່າຫ້ອງນ້ອງຊິຢູ່ນຳເອື້ອຍເດ້. ຊິຊ່ອຍແຄ່ຄ່ານ້ຳຄ່າໄຟເພິ່ນແດ່ ແຕ່ວ່າມີເອື້ອຍກະເຂົ້າໃຈ ເພາະວ່າລ້ຽງລູກຜູ້ດຽວແບບນີ້. ໂດຍ ສະແດງວ່າເດືອນໜຶ່ງເຈົ້າໃຊ້ຈ່າຍບໍ່ຫຼາຍ? ນ້ອງບໍ່ໄດ້ໃຊ້ເລີຍ ມີແຕ່ໂອນມາມ້ຽນພີ້. ໂອ້ ມີແຕ່ເກັບຢ່າງດຽວ. ເກັບມາມ້ຽນຊື້ນົມໃຫ້ລູກ. ໂດຍ ໂດຍ ໂອ້ ອັນນີ້ກໍຄືຖ້າວ່າໃນກໍລະນີທີ່ວ່າຜູ້ບ່າວຢາກມາຫາ ຕ້ອງນັດກ່ອນເນາະ. ໂດຍ. ວ່າທາງເຈົ້ານີ້ຊິວ່າງບໍ່? ໂດຍ. ເພິ່ນຊວນໄປຫຼິ້ນໄປທ່ຽວກໍໄດ້ລະວ່າ? ໄດ້. ຖືວ່າບໍ່ມີບັນຫາຫຍັງເນາະ. ໂດຍ. ໂດຍ ຖ້າວ່າສ້າງຄອບຄົວນີ້ກໍຄືໃນການໂອ້ລົມກັນ ເວລານີ້ 3 ເດືອນເນາະ ເຈົ້າວ່າ. ໂດຍ. ເພິ່ນຊິຂໍຫຍັງໄປຢູ່ນຳນີ້ກະພ້ອມເນາະ ໄປສ້າງໄປສານຳເພິ່ນໄດ້ລະວ່າ? ໄດ້. ຖ້າວ່າມີຄອບຄົວອີກເທື່ອນີ້ ຊິຈັດງານແຕ່ງບໍ່? ບໍ່. ເປັນແນວໃດ? ບໍ່ຢາກຈັດ ກະຊິເຮັດແຄ່ຜູກພາຂວັນເຂົ້ານ້ອຍໆເອົາ ແຈ້ງເຖົ້າແຈ້ງແກ່ ໃຫ້ພໍ່ແມ່ຮັບຮູ້ທັງສອງຝ່າຍແລ້ວກະພໍ. ໂດຍ ບັດນີ້ຄ່າສິນສອດເຈົ້າເດຊະ? ຄ່າສິນສອດກະແລ້ວແຕ່ສົມມາພາຄວນ ແລ້ວແຕ່ດຽວຄຸຍກັນໄປ. ຄືບໍ່ໄດ້ເວົ້າເທົ່ານັ້ນເທົ່ານີ້ເນາະ? ບໍ່. ໂດຍ ໂອ້ ກະຖືວ່າບໍ່ໄດ້ມີຫຍັງຫຼາຍເນາະ. ບໍ່ມີຫຍັງຫຼາຍ. ແລ້ວມື້ໃດຊິລົງໄປໄທບັດນີ້? ວັນທີ 20. ວັນທີ 20. ໂດຍ. ຍັງອີກດົນເຕີບຢູ່ເນາະ. ໂດຍ. ພັກຜ່ອນຢູ່ນຳລູກ. ໂດຍ. ໂດຍ. ມາບ້ານແບບນີ້ກໍບໍ່ໄດ້ໄປທ່ຽວທາງໃດບໍ່? ບໍ່ ກໍມີແຕ່ພານ້ອງມາຫາໝູ່. ໂອ້ ສ່ວນໂຕເຈົ້ານີ້ ມາບ້ານນີ້ມັກໄປຫຼິ້ນໄປທ່ຽວຢູ່ບໍ່? ເອົາແບບສ່ວນໂຕເລີຍເດີ ໂດຍ ມັກນອນຢູ່ເຮືອນ ເປັນຄົນບໍ່ມັກໄປຫຼິ້ນໄປທ່ຽວ ເປັນຄົນເຊີຍໆ ບ້ານໆ ກໍເລີຍໂດນເທ. ບໍ່ວ່າຜູ້ງາມປານນີ້ໂດນເທ. ໂດຍ ໂດນເທ. ຜູ້ບ່າວທາງໃດຄືຊິມາໃຈດຳແທ້? ຜູ້ບ່າວໃກ້ບ້ານນີ້ລະ. ອັນນີ້ກໍເລີຍເປັນສາເຫດທີ່ວ່າເຂັດແລ້ວ. ໂດຍ ເຂັດຈົນຕາຍເລີຍແຫຼະ. ໂດຍ ມັກນອນຢູ່ເຮືອນເພິ່ນວ່າທຸກຄົນ. ໂດຍ ຖືວ່າຫາຍາກເຕີບຢູ່. ປົກກະຕິນີ້ມັກໄປຫັ້ນໄປນີ້ເນາະ. ບໍ່ ບໍ່ໄປ ຜູ້ສາວ. ແບບຄືຜູ້ບ່າວຊິເຂົ້າມາຈີບເຈົ້ານີ້ນະ ເຈົ້າຕ້ອງຈຳກັດບໍ່ວ່າຕ້ອງເອົາຄົນລວຍ? ບໍ່ຈຳກັດ. ໂດຍ ຖານະສ່ຳໃດກໍໄດ້ບໍ່? ໂດຍ. ໂອ້ ຂໍພຽງບໍ່ຈົນກວ່າກັນ ໃຫ້ມີພໍກິນພໍໃຊ້ ບໍ່ເປັນໜີ້ມາແບບນີ້ນະ. ນ້ອງບໍ່ກຳຈັດເລີຍນະ. ໂດຍ ອາຊີບວຽກງານເພິ່ນເດຊະ? ອາຊີບວຽກງານກໍບໍ່ກຳຈັດ. ໄດ້ຕະຫຼອດ ຂໍພຽງເປັນອາຊີບສຸດຈະລິດ. ໂດຍ ບໍ່ໄດ້ອັນຈຳກັດອີ່ຫຍັງເຂົາເນາະ. ບໍ່. ໄດ້ເບິດ. ໂດຍ. ໜ້າຕາຂອງເພິ່ນເດ? ໜ້າຕາກໍບໍ່ເນັ້ນ ຂໍພຽງໃຈດີ. ໂດຍ ນ້ອງບໍ່ເນັ້ນໜ້າຕາ ຫຸ່ນຫ້ອຍບໍ່ເນັ້ນ. ໂດຍ. ຢູ່ແລ້ວສະບາຍໃຈ. ເຈົ້າມັກຄົນສູງຄົນຕ່ຳ? ບໍ່ ບໍ່ມີສະເປັກ ໄດ້ເບິດ. ໄດ້ເບິດ. ໂດຍ. ສ່ວນໂຕເຈົ້ານີ້ຄວາມສູງເທົ່າໃດ? ຂອງນ້ອງສ່ວນໂຕຄວາມສູງ 150. ນ້ຳໜັກເດ? ນ້ຳໜັກ 40. ໂອ້ ນ້ຳໜັກ 40. ໂດຍ. ກິນເຂົ້າມື້ຈັກເທື່ອນີ້? ກິນຫຼາຍແຕ່ບໍ່ຂຶ້ນ. ບໍ່? ໂດຍ. ຫາຍາກເດ້ນ້ຳໜັກ 40 ນີ້. ໂອ້ ສູງ 150 ນ້ຳໜັກ 40. ໂດຍ. ສ່ວນຄົນທີ່ຈະເຂົ້າມາຫານີ້ແບບໃດໄດ້ເບິດ? ໂດຍ. ໂອ້ ໂດຍ ໂດຍ. ຖ້າໃນກໍລະນີ ຄືເຈົ້າເປີດໃຈມື້ນີ້ເນາະ ຄືຄຸຍກັນສັກ 4-5 ມື້ອີ່ຫຍັງ ເພິ່ນຢາກມາຫາຮອດເຮືອນເດຊະ? ໄດ້ ນ້ອງບໍ່ມີບັນຫາ ຂໍພຽງໂທມາແລ້ວກະຜ່ານແມ່ ອະນຸຍາດແມ່ ແມ່ໃຫ້ມາກະຄືມາໄດ້ເລີຍ. ໃຫ້ແມ່ຮັບຮູ້ນຳ. ໂດຍ. ໂດຍ. ແມ່ອາຍຸຈັກປີ? ແມ່ອາຍຸ 42. ພໍ່ເດ? ພໍ່ນ້ອງ 50. ໂດຍ. ໃນຄອບຄົວເຈົ້ານີ້ຢູ່ກັນຈັກຄົນ? ໃນຄອບຄົວຕອນນີ້ຢູ່ລວມທັງໝົດຢູ່ກັນຫ້າຄົນ ແຕ່ວ່າເພິ່ນແຍກກັນໄປສ້າງຄອບຄົວຢູ່ຝັ່ງໄທເບິດເລີຍ ເຫຼືອແຕ່ນ້ອງກັບແມ່ກັບລູກສາມຄົນ. ປັດຈຸບັນນີ້ເນາະ. ໂດຍ. ໂອ້ ຖ້າວ່າເຈົ້າໄປຢູ່ນຳສາມີ ໃຜຊິຢູ່ນຳພໍ່ນຳແມ່? ອັນນີ້ກະເບິ່ງກ່ອນ ອັນນີ້ກະບໍ່ໃຫ້ຄຳຕອບ ກໍເບິ່ງກ່ອນ ເບິ່ງສະຖານະການ. ໂດຍ ໂດຍ ໂດຍ. ເບິ່ງຄວາມເປັນຈິງກ່ອນເນາະ. ໂດຍ. ລູກເຈົ້າເຂົ້າໂຮງຮຽນແລ້ວ? ຍັງ. ປັດຈຸບັນນີ້ຍັງບໍ່ທັນເຂົ້າເນາະ. ໂດຍ. ໂດຍ ໂດຍ. ຄືແບບວ່າເຈົ້າໄປໄທແບບນີ້ ເພິ່ນກໍບໍ່ໄດ້ຢາກໄປນຳບໍ່? ບໍ່ ເພາະວ່າເພິ່ນຢູ່ນຳແມ່ຕັ້ງແຕ່ໄດ້ເພິ່ນອອກມາ ຄອດເພິ່ນອອກມາ ເພິ່ນກໍຢູ່ນຳແມ່ເລີຍ. ຕິດແມ່ໃຫຍ່ແລ້ວເນາະ. ໂດຍ. ໂດຍ ໂດຍ. ຖ້າວ່າໃນກໍລະນີທີ່ວ່າມີສາມີໃໝ່ ລູກກະເພິ່ນກະຊິບໍ່ວ່າຫຍັງດອກເນາະ. ບໍ່ວ່າ. ຄິດວ່າ ເຄີຍຖາມແລ້ວ ເພິ່ນກໍວ່າແລ້ວແຕ່ແມ່. ໂອ້ ເຄີຍຖາມແລ້ວເນາະ. ເຄີຍຖາມ ຖາມຕະຫຼອດເລີຍ. ໂດຍ ເພິ່ນກໍບໍ່ໄດ້ຖາມເຖິງພໍ່ເພິ່ນບໍ່? ບໍ່. ໂອ້ ໂດຍ. ຖ້າວ່າມີພໍ່ໃໝ່ກໍຖືວ່າບໍ່ມີບັນຫາຫຍັງເນາະ. ໂດຍ. ຖ້າວ່າເພິ່ນຢາກກັບມາຫາ ກັບມາຄືນດີ ເຈົ້າໃຫ້ໂອກາດບໍ່? ສຳລັບຄົນເກົ່າບໍ່? ໂດຍ. ຖ້າສຳລັບຄົນເກົ່າ ນ້ອງຂໍຕອບພຽງຕົງນີ້ຕົງໆເລີຍວ່າບໍ່ ເພາະວ່າທີ່ຜ່ານມາຄືໃຫ້ໂອກາດມາຫຼາຍແລ້ວ ແຕ່ກໍບໍ່ເຄີຍວ່າຊິປ່ຽນຕົວເອງ ກໍຄືເກົ່າອະ. ຖືວ່າເບິດສິດແລ້ວເນາະ. ໂດຍ. ໂດຍ ມີແຕ່ວ່າເປີດຫາຄົນໃໝ່. ໂດຍ. ເປັນແນວໃດກ່ອນຊິອອກມາເປີດໃຈນີ້ ຄິດດົນບໍ່? ຄິດດົນ ຄິດມາຕະຫຼອດເລີຍ ຄິດມາຫຼາຍປີແລ້ວ. ພ້ອມຄັກແນ່ບໍ່ມື້ນີ້? ພ້ອມ. ເຕັມຮ້ອຍບໍ່? ເຕັມຮ້ອຍເລີຍ. ໂດຍ ຖານະຄອບຄົວເຈົ້າເປັນແນວໃດນີ້? ຖານະຄອບຄົວນ້ອງອະປານກາງເດີ ນ້ອງເປັນຄົນບໍ່ລວຍບໍ່ມີ ຄືແບບ ໂດຍ ທຳມາຫາກິນ ກິນຕາມບ້ານໆເຮົານີ້ແຫຼະ. ໂດຍ ທຳມະດາເນາະ. ໂດຍ. ໂດຍ ຄົນທີ່ຊິເຂົ້າມາຫາກໍຂໍເປັນເບິ່ງແຍງເຮົາໄດ້ຊະເນາະ. ໂດຍ. ຖ້າວ່າບໍ່ລ່ຳບໍ່ລວຍກະເນາະ. ໂດຍ. ມື້ນີ້ກໍຖືວ່າບໍ່ມີຫຍັງຫຼາຍເນາະ ມາໂອ້ລົມກັນເປັນຄັ້ງແລກ ກໍຄືທາງຕິດຕໍ່ເຈົ້ານີ້ມີຫຍັງແດ່ຊະ? ມີເຟສກັບມີລາຍ. ເຟສແຈກໄດ້ບໍ່? ເຟສເອົາໄວ້ກ່ອນບໍ? ແລ້ວແຕ່ເຈົ້າ. ໂອເຄຊະເນາະ. ເອີ ແລ້ວແຕ່ເຈົ້າ. ແຈກລາຍກ່ອນກໍໄດ້ເນາະ ເພາະວ່າ FC ສ່ວນໃຫຍ່ເພິ່ນກໍຫຼິ້ນລາຍຢູ່ແລ້ວ ເຟສນີ້ບາງຄົນບໍ່ຄ່ອຍໄດ້ຫຼິ້ນດອກເນາະ. ໂດຍ. ໂດຍ ກໍມີແຕ່ວ່າຄຳຖາມໃດທີ່ວ່າທາງຂ້ອຍບໍ່ໄດ້ຖາມ ກໍໃຫ້ທາງໜຸ່ມໆເພິ່ນເຂົ້າມາຖາມເອງເນາະ. ໂດຍ. ໄວ້ພົບພໍ້ກັນໃນຄລິບໜ້າເດີ. ໂດຍ ສະບາຍດີ. ສະບາຍດີ.